ກາບທັກທາຍສະບາຍດີເດີ ເອັຟຊີເບິດທຸກຄູ່ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ຜູ້ ສາວນາງຊິໄປເບິ່ງເຂົາອັນນະ ຄືວ່າເຫັນເອົາໄມ້ສາວເທືອງມາບໍ ຫຼືແນວໃດ? ໄມ້ເຮືອນສາວເທືອງບໍ? ເບິ່ງໄປຫາ ໄປເບິ່ງສາວເທືອງກ່ອນ. ໂອ້ ແມ່ນບໍ່ຕຽງ ນະ ເພິ່ນເອົາໄມ້ມາເນາະ. ເອົາເຄື່ອງເອີຍ ສະບາຍດີ ສະບາຍ ໂດຍ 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 ໂອ້ ໄດ້ໝາກໂມບໍ່ຕຽງໃຫ້ ໂດຍ ເພິ່ນເອົາໃຫ້ກິນ ບໍ່ຢາກໄດ້ໝາກໂມ ຢາກໄດ້ຜົວບໍ່? ສະບາຍດີ ໂດຍ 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 ມາເບິ່ງ ກັບມາຊົມໃໝ່ ອັນເພິ່ນເອົາໝາກໂມໃຫ້ຂະນ້ອຍ ໂອ້ ຄືງາມແທ້ມື້ນີ້ ງາມດີມື້ນີ້ນະ ໂອ້ ໃຫ້ງາມໃນບາດໜຶ່ງ ໂອ້ ຮີບງາມ ຮີບງາມຊະ ກະແຂ້ງຫັກນີ້ບໍ່ໄດ້ສູ້ແຕ່ງຫຍັງອະຍາຍ ແຕ່ງຊະ ຕາມສະບາຍ ເອົາຕົວລູກລະ ບໍ່ ອັນນີ້ໄປພາສູ່ຊ່າງກິນໄປ. ເອົາແປ້ນມາສົ່ງສາວເທືອງ ຮະ ໂຕກໍກິນ ກິນບໍ່ເດັກນ້ອຍ ກໍເຂົາບໍ່ໃຫ້ກິນເດ້ໝາກໂມເດັກນ້ອຍ ກິນໄດ້ບໍ່? ຂອບໃຈເດີບ່າວຕຽງເດີ ໂດຍ ໂດຍ ໂອ້ຍ ຂອບໃຈຢູ່ໄກເນາະ ມາໃກ້ໆນີ້ກໍໄດ້ດອກ ເຫັນວ່າກໍໄດ້. ໃນເຮືອນສາວເທືອງ ອໍ ອັນນັ້ນ ບໍ່ຕຸກເມືອແລ້ວ ເມືອແລ້ວ ໄດ້ເດືອນໜຶ່ງ ໂອເຄແລ້ວ ບໍ່ຈັກແລ້ວ ເຮົາບໍ່ໄດ້ໄປສົ່ງ ບໍ່ໄດ້ໄປເບິ່ງນ້ອງບໍ່ຊະ? ບໍ່ ໄປຢູ່ມື້ນະ ປະມານອາທິດໜຶ່ງກໍເລີຍໄປ. ເປັນໃດຜູ້ບ່າວສາລະວັນ ບໍ່ຢາກເມືອບ້ານລະບໍ່? ພາເມືອແລ້ວບໍ່ຕຽງ ພາເມືອແລ້ວ ເທື່ອໜຶ່ງເລີຍ ອ້າວ ເຫັນວ່າຢາກເມືອບ້ານເມືອເມືອງ ເຕີມນ້ຳມັນໃຫ້ໄປຈັກ2 ລ້ານ ຊິພາເມືອ ບໍ່ ເອົາ ແຕ່ວ່າມັນໃກ້ບໍ່ບ້ານນະ ແມ່ນ ເອົາ ຖາມມາເຕະກວ່າ 2 ລ້ານຍັງບໍ່ຈຸກ ໄປກັບ ຍອມແພ້ແລ້ວ ຄັນຊິເອົາໄກຂະໜາດນັ້ນ ໂອ້ຍ ໂຕຢ່າເວົ້າ ໂຕທັນໄດ້ເຈີຄົນມັກຊື່ໆ ໄປໃສ ເຮົາເປີດໂປງວ່າ ວ່າຢູ່ໃສຮະ ມັນກໍຢາກເຄິ່ງທາງກັບສາລະວັນແຫຼະ ສະບາຍດີຊ່ອງໂຕ ສະບາຍດີເດີ ໂດຍ ຍັງ ຍັງບໍ່ໄດ້ກົດ ອັນນີ້ກໍ ເອົາ ສະບາຍດີ ໂດຍ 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 ນ້ອງໝວຍ ແຜ່ນເທົ່າໃດນີ້ນະບ່າວ? ສະບາຍດີເດີ ໂດຍ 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 ອັນນະ ເອີຍ ເທືອງລະຢາກໄດ້ຜົວ ເອົາ ຢາກໄດ້ຜົວ ໂຢ ຢາກໄດ້ຜົວລະຫາເອົາໄດ້ ເອົ້າ ບໍ່ຕຽງໃຫ້ລົດມາກີ້ນີ້ວ່າ ຂ້ອຍຢາກໄດ້ຜົວລະວ່າ ອ້າວ ຢາກໄດ້ລະຫາເອົາ ຫາເອົາ ອັນໄມ້ຫຍັງອັນນີ້ຫະ ໄມ້ຫຍັງ ແປ້ນບໍ່? ແມ່ນ ໄມ້ແປ້ນ ເປັນປູບໍ່ ເນາະ ເບິ່ງນີ້ຊຸດໄມ້ ເປັນປູບໍ່ ຫຼືເປັນຜ້າ? ກົບຮຽບຮ້ອຍເນາະ ເຂົາໃຫ້ຢູ່ເຮືອນ ກົບແຫຼະ ອີຫຼ້າບໍ່ຢູ່ເຮືອນ ອີຫຼ້າເຂົາອາບນ້ຳນະມັງ ຂໍພະຄະ ພະຄະ ຄືບໍ່ໄໝ້ ມີບໍ່? ແກງໄມ້ຍາມແລງ ເອົາເງິນກ່ອນຈ້ະ ເມຍດຳນາລາວ ໄປເມຍເຊື່ອງ ຮະ ຜ່າບັກໂມສູ່ລາວກິນ ເອີ ເພິ່ນອັນນັ້ນແລ້ວກ່ອນ ຜ່າໂລດແຫຼະ ຫັ້ນແລ້ວແຫຼະ ຫາຜ່າໂລດ ໃຫ້ລາວເມືອສູ່ເມຍ ໄປນັ່ງກໍໄດ້ຊະ ເອົານີ້ກໍໄດ້ຊະ ນີ້ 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 ແບ່ງກັນນີ້ ແມ່ນບໍ່ ຈະວ່າໂຕ ມາແລ້ວ ອັນນີ້ກໍໄດ້ ເດືອນໜຶ່ງແຫຼະ ເດືອນໜຶ່ງແລ້ວຫວາ ເດືອນໜຶ່ງແລ້ວມາໂລດ ສອງຄົນບໍ່? ຮະ? ສອງຄົນບໍ່? ຈັກຄົນເນາະ ເຮືອນລາວນະ ຈັກແລ້ວ ບໍ່ແມ່ນລາວມາຜູ້ດຽວ ມາຜູ້ດຽວລາວ ມາຜູ້ດຽວ ເດ້ ອັນນີ້ລູກຂ້ອຍ ອັນນີ້ໃຫ້ກໍໂອເຄຢູ່ ເອົາມາຜູ້ດຽວລະ ໃຫ້ແລ້ວຖົງໜຶ່ງຍັງຢາກໄດ້ເນາະ. ຈັກພໍ່ຈະໄດ້ຜົວຫຼາຍ. ໂອ້ ບໍ່ແທ້ເວົ້າດີ ຢາກໄດ້ບໍ່ຜົວ ຢາກໄດ້ດີບໍ່ຜົວ. ອັນນີ້ຍັງບໍ່ທັນໄດ້ວ່າ ໂຕຢ່າເວົ້າ ຍັງບໍ່ທັນໄດ້ວ່າ ເວົ້າພຽງ ບໍ່ທັນໄດ້ວ່າ ສຽງກີ້ນີ້ລາວໄຂລົດລົງມາ ເປີດປະຕູລົງມາເນາະ. ຍັງບໍ່ໄດ້ເວົ້າໜ້າ ບໍ່ໄດ້ຫຼັງ ຍັງບໍ່ໄດ້ສະບາຍດີສະບາຍດອກ ຍັງຢາກໄດ້ຜົວກ່ອນ ຢາກໄດ້ຜົວວ່າ ເພິ່ນວ່າຫະ. ໂອ້ ອອກໂຕແຮງດີ ໂພດໂພດີ ອອກໂຕແຮງບໍ່? ບໍ່ ຂະໜາດນັ້ນແມ່ ກີ້ນີ້ຍັງເວົ້າກັບເຮົາຢູ່ຕອນບໍ່ຕຽງຂັບລົດມາ ລາວຊິມາພີ້ບໍ່ ເພິ່ນ ຈັກແຫຼະ ລາວຖືລາວຊິມາເລີຍ ລາວໄຂລົດອອກມາຕຶບ ຢາກໄດ້ຜົວວ່າ. ແລ້ວຕິກຊິຫາໃຫ້ຄົນແຂ້ວວ່ອງ ໆ ຍັງຊິແກງໜໍ່ໄມ້ ເອົາຂີ້ໄລ່ມັນຍັງຊິຫາແຂ້ວວ່ອງໃຫ້ ຊິປວດຫົວຄວັນກັນ. ຢ່າໄປຫາເອົາ ຈັກໜ້ອຍມັນມືດ ເຫັນບໍ່ອີ່ຫຼ້າ ອາບນ້ຳແລ້ວລະມື້ ໄປຫາເອົາໂລດ ຄັນມັນ ມື້ນັ້ນເດ້ ມື້ເຈົ້າອອກນອກ ຍ່າງໄປ ອັນນັ້ນເດ້ ຫຼ້າເພິ່ນຢູ່ຫ້ອງນ້ຳ ເພິ່ນຕື່ນນະ ວ້າວ ເລື່ອງ ອັນ ໄຕ້ຫົວໂຄມໄປອອກທົ່ງນາ ຊັ້ນກໍຫາໄລ່ຄຸບມາ ເອົາອີ່ຫຼີ ເວົ້າໄປເນາະເຈົ້າ ເອົາ ບໍ່ໄດ້ເວົ້າ ໄປໄລ່ຄຸບເຂົາ ເຂົາຊິບໍ່ປົບ ບໍ່ປົບ ເຂົາຊິບໍ່ປົບ ຈະວ່າ ໂຕເຂົາວ່າແມ່ນທີ່ດັງເນາະ ຊິມາໄລ່ຄຸບກັນ ບໍ່ ຄັນແມ່ນໄປໄລ່ກໍຍັງມີແສງໄດ້ ນີ້ກໍເປັນ ໂອ້ຍ ຈັ່ງຫຍັງໄດ້ແລ້ວເວີຍ ມີແຕ່ໃສ່ຫ້ອຍ ລະຜົມລົງແລ້ວກໍໄປເລີຍແລ້ວຕິ. ແມ່ຕູ້ນີ້ຢູ່ກັບໃຜ? ລາວຢູ່ກັບຫຼານລາວ. ເອົາໝາກໂມໄປຕັດລາວກ່ອນ ໄປຊະ ຫຳນະ ຫຳນະ ເພງ ມາເອົາໝາກໂມນຳເພິ່ນນີ້ໄວ້. ຫາກະເລື່ອຍແລ້ວມື້ນີ້ບໍ່ ອັນນີ້ຫະ? ເລື່ອຍແລ້ວຫຼານເອີຍ. ຫາກະເຂົ້າມາ. ກົບໃຫ້ແລ້ວຮຽບຮ້ອຍບໍ່ນີ້? ແມ່ນ. ກົບລົງຫຼາຍມັນຊິບາດ. ເປັນປູເນາະ ເພາະວ່າໄມ້ມັນກະຢາກອຶດຢາກຍາກແດ່ເນາະ ຄຸມື້ນີ້ ມັນບໍ່ຄືແຕ່ກີ້. ມັນແບບເອົາຍາວແບບຊົ່ວດຽວເນາະ. ກໍແບບເຮົາຕໍ່ມັນກໍຊິບໍ່ຍາກປານໃດເນາະ. ແບບເອົາ ຄັນຕໍ່ມັນກະຊິໄດ້ງ່າຍກວ່ານີ້. ເພາະວ່າ ການແກ້ກັນເຮົາມັນກະໄດ້ງ່າຍເດ້. ແມ່ນ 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 ອັນນີ້ເຮົາ ການເຮົາແກ່ມັນກໍຊິຍາກເນາະ ເຮົາໄປນຳຖົມນຳທາງແບບຫັ້ນນີ້ ລົດມັນກໍຢາກລົບ. ມັນຍັງຫາບໍ່ໄດ້. ໄມ້ມັນຍັງເອົາຍາກນະ ແບບຊ່ວງນີ້ມັນຝົນຕົກເນາະ. ແມ່ນ ລົດເຮົາຄາ ໄດ້ໄປຖິ້ມລົດຢູ່ປ່າກໍສອງຄືນ. ໂອ້ ແມ່ນແທ້ ຍາກອີ່ຫຼີ. ແຕ່ພາສາຂ້ອຍຢາກອອກນອກນີ້ ຂີ່ລົດຈັກຂ້ອຍຍັງບໍ່ໄຫວແລ້ວນີ້ ຍາກອີ່ຫຼີ. 16 ແຜ່ນບໍ່ນີ້ນະ? ແມ່ນ. ຍັງຈັກແຜ່ນ? ມັນແປ້ນ 50 ແຜ່ນ. ອໍ ແປ້ນ 50 ແຜ່ນ. ແມ່ນ ຍັງຢູ່ 44 ແຜ່ນ. ແມ່ນ ແມ່ນ ຍັງ 44 ຍັງ 34 ແຜ່ນ. 34 ໄດ້ 16 ເລີຍ. ຍັງ 34 ແຜ່ນ. ແລ້ວອັນນີ້ກໍຄົບແລ້ວເນາະ ອັນນີ້ນະ. ແມ່ນ ໂຕອື່ນຄົບເບິດແລ້ວ ຍັງເທົ່າແຕ່ແປ້ນ ແລ້ວກໍໄມ້ຄັນໄດ. ໄມ້ຄັນໄດກໍໜ້າຊິມາພ້ອມກັນກັບແປ້ນພຸ້ນ. ມັນຍັງເອົາຍາກ ຍາກແຮງດຽວນີ້. ແມ່ນນັ້ນແຫຼະ ມັນເປັນຂີ້ຕົມ ຝົນຕົກປານນີ້ ມັນແດດ. ອັນ ເບິ່ງ ຂ້ອຍຊິຖາມລາວ ແບບໄມ້ 18 ນີ້ເຈົ້າຂາຍແຜ່ນເທົ່າໃດ? ເສັ້ນເທົ່າໃດ? ໄມ້ 18 ກັບ 80 ພັນ. ອັນ 4 ແມັດ ເສັ້ນໜຶ່ງໃດ? ແມ່ນ. ຢ່າວ່າແລ້ວຂ້ອຍຊິນັ້ນ ຂ້ອຍຊິສັ່ງແບບ ຖ້າເປັນໄມ້ອັນໜ້າ 10 ນີ້ກະ ເຮົາຕີເປັນແມັດ ແມັດໜຶ່ງ 30 ພັນ. ຈັກແມັດ ຈັກແມັດ ເຮົາກະຄູນກັນຕາມຫັ້ນ. ຕໍ່ 4 ແມັດກະ 120,000. ບໍ່ເອົາຫຼາຍນະ ແບບແລກກ່ອນ ຈັ່ງຊິສັ່ງ ເພາະວ່າຢາກມາເຮັດ. ຕິດຕໍ່ຫາເຮືອນເຮົາຢູ່ໃນນີ້ ໃນໜອງແງວນີ້ ໃນອັນ ທາງແວ່ຄຳກົບນີ້. ນັ້ນແຫຼະ ເຮືອນຫຼັງອັນໄມ້ນີ້ລະຫວາ? ແມ່ນໆ. ເຮືອນທາງແວ່ຄຳກົບ ເຮືອນສອງຊັ້ນ. ທາງແວ່. ເພາະວ່າກໍຊິວ່າຄືເຄີຍເຫັນຫັ້ນນະ. ແມ່ນ ດຽວເລື່ອຍປະຈຳ ເລື່ອຍຕະຫຼອດ. ເນາະ. ແມ່ນ. ຄັນສັ່ງມາເລັ່ງກະນາງເຂົາບໍ່ໄດ້ດຳ. ບໍ່ໄປດຳນາຊ່ອຍແມ່ເຖົ້ານະ ແມ່ເຖົ້າບໍ່ເວົ້າບໍ່. ອັນນັ້ນ ແບບໃກ້ຊິ ນັ້ນດອກ ພຸ້ນແຫຼະ ຂ້ອຍປັດຊ່ວງແບບແລ້ງໆພຸ້ນແຫຼະ ເພາະວ່າເຮົາບໍ່ໄດ້ອັນນັ້ນ. ຢາກມາເຮັດກະຕູບເຮັດອັນນັ້ນຊື່ນະ ມາເຮັດກະຕູບບ່ອນນັ່ງບ່ອນຫຍັງ. ມັນພວກໄມ້ໃຫຍ່ກໍໄລ່ໄປຕາມໜ້າມັນ. ແມັດ 30 40 ແລ້ວແຕ່ໄມ້ ແລ້ວແຕ່ນະ. ແບບແປ້ນອັນນີ້ເຮົາກໍບໍ່ໄດ້ເອົາຍາວ ແບບບໍ່ເອົາຍາວ ປະມານຢູ່ 2 ແມັດປາຍ ຫຼືວ່າ 3 ແມັດນະ ຖ້າເບິ່ງກ່ອນ. ມັນກໍລາຄາກໍບໍ່ແພງ. ມັນຊິໄດ້ໄວແດ່. ແມ່ນໆ. ມັນບໍ່ໄດ້ເອົາຍາກ. ອັນນີ້ໄມ້ເຮືອນເນາະ ເພື່ອຊິນັ້ນມັນກໍບໍ່ງ່າຍ ມັນເປີດໃສ່ຊົ່ວຍາວ. ປ້າ ທາງນີ້ຍາກບໍ່ເວົ້າ ແກ່ມາຢູ່ທາງໃດນີ້? ແກ່ອອກມາຢູ່ ອອກມາແຕ່ເຮືອນນີ້ແຫຼະ. ໃນດົງບັກແງວນີ້ແຫຼະ. ເອົາມາໄວ້ຫຼາຍມື້ແລ້ວ ແຕ່ວ່າທ່ອນມາບາດດຽວ ມາບາດດຽວມັນ ທາງອອກຈາກນານັ້ນກໍຍາກ. ເພາະວ່າເຮົາໄດ້ມາເຮັດຢູ່ນາເດ້. ນາທາງໃດ ດົງງິ້ວ? ນາທາງເຂົ້າຄຳກົບ. ເອີ ບໍ່ແມ່ນນາທົ່ງນັ້ນຫັ້ນບໍ? ໃກ້ຊິຮອດຂົວເຫຼັກຫັ້ນເດ້. ເອີ ໃກ້ໆຊິຮອດຂົວເຫຼັກຢູ່ຂວາມືນັ້ນກໍແມ່ນ. ໃກ້ແລ້ວ ໃກ້ຊິໄດ້ເຮືອນແລ້ວບັດນີ້ເນາະ. ໃກ້ແລ້ວ ໃກ້ຊິໄດ້ນັ້ນເລີຍ ໃກ້ຊິໄດ້ຕັ້ງເລີຍ. ລໍແຕ່ວ່າຝົນນີ້ແຫຼະນີ້ເນາະ. ແມ່ນ ລໍແຕ່ວ່າຝົນຢຸດແລ້ວແມ່ນເຂົາກໍມາຕັ້ງ. ມາຕັ້ງ ບໍ່ໄດ້ເອົາດິນເຂົ້າເລີຍບໍ່ນີ້? ບໍ່ຮູ້ເດ້. ບໍ່ເອົາດິນເຂົ້າມັນຊິໄດ້ຕິ? ຕ້ອງໄດ້ຂຸດຂີ້ດິນມາໃສ່ ກໍຖ້າວ່າມັນອັນນັ້ນ ມັນຕ່ຳແບບນີ້ເດ້. ເອີ ຂຸດເອົາດິນມາໃສ່ໃຫ້ມັນ ເຮົາມາປັບມານະ. ເພິ່ນມາສົ່ງໄມ້ໃສ່ເຄື່ອງ ພໍ່ແມ່ພີ່ນ້ອງ ໄມ້ເຮືອນ ໄມ້ເຮືອນຊາວເທືອງ ເພິ່ນມາສົ່ງມາໃຫ້ ຖືວ່າຄົບເບິດແລ້ວໄມ້ຕອກເນາະ ເຫຼືອແຕ່ແປ້ນນີ້ລະເວົ້າ. ແມ່ນ ເຫຼືອແຕ່ແປ້ນກັບຄັນໄດ ຍັງສອງຢ່າງ ຍັງ 34 ແຜ່ນ ເພາະວ່າໄດ້ 16 ແປ້ນ 50 ແຜ່ນລະເວົ້າ. ໂດຍ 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 ຈ້ະ ມາເບິ່ງເຂົາມາອັນນັ້ນໄມ້ຊາວເທືອງ ພໍ່ແມ່ພີ່ນ້ອງ ອັນນີ້ກໍມືດ ໂທລະສັບຊາວນາງກໍບໍ່ໄດ້. ໂດຍ ນະ ສະບາຍດີເດີ ໂດຍ ໂດຍ. ໜຶ່ງ ສອງ ສາມ. ໃຫ້ສາວລີ ພໍ່ແມ່ພີ່ນ້ອງ ປັນກັບກິນ. ໃຈເດີປ້າເອີຍ. ໂດຍ ຂອບໃຈ ຂອບໃຈ. ຍ່າງກາຍມາຊິກໍໄດ້ໝາກມ່ວງມາກິນ. ໄປມາສູ່ລູກກິນ. ຂອບໃຈ ຂອບໃຈປ້າເອີຍ. ເອີ້ນໃຫ້ສາວລີມາໃຫ້ ພໍ່ແມ່ພີ່ນ້ອງ. ສະບາຍດີ. ໂດຍ ໂດຍ. ເບິ່ງເຄື່ອງຂອງກໍໄດ້ ພໍ່ແມ່ພີ່ນ້ອງ ພຸ້ນ ເບິ່ງແດ່ ໄປຫັ້ນນະ ໃສ່ກະເປົາໂຕໄປ. ກະເປົາໂຕໄປນະ ໃສ່ ໃສ່ ເອົາມາເບິ່ງດູຫາ ຕອນໄປ ກະເປົາດຽວ ຕອນໄປກັບຕອນມາຫັ້ນນະ. ເອີ ອີຫຼ້າຄືກັນ ອີຫຼ້າກໍໄດ້ປາເຖົ້າມາສົ່ງມື້ນະ ຕອນມາກັບຕອນໄປ ຕອນມາໄດ້ກະເປົາອັນນີ້ ຕອນໄປອັນນີ້ຫາ ຕອນໄປ ອັນນີ້ມີເຄື່ອງລາວນຳເດ້. ອັນນີ້ອັນຕອນມາບໍ່ນີ້ຫາ? ຕອນມາ. ເອີ ເບິ່ງເຄື່ອງ ຊ່ຳມາແຕ່ກຸງເທບ ເບິ່ງແດ່ພຸ້ນ ໄປຊີ້ແຫຼະ ພໍ່ແມ່ພີ່ນ້ອງ ຄັນມາແລ້ວກໍໄດ້ເບິ່ງແດ່ ນາບ່າວໃຫ້ຫາ. ປ້າ ຈັກໝີ່ ຈັກຫຍັງ ຈັກນົມ ຈັກຜີສັງ ຈັກຂະໜົມພຸ້ນ ຈັກແຕງໂມ. ອັນນີ້ກໍ 135,000 ແຫຼະ. ຂະໜົມອີກນີ້. ອັນນີ້ 40. ໂອ້ ນົມນີ້ແພັກເທົ່າໃດວະ? ນີ້ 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 28 ອັນນີ້ກໍ 28. ອັນນີ້ 40. 40 ແພງ ອັນນີ້ລະຕົວຫຼາຍລະ. ເບິ່ງ ໝາກໂມນີ້ 30 ອັນນີ້. ໂອ້ ອັນນີ້ແປ້ງອີກຕ່າງຫາກ. ເປັນໃດຈັ່ງຢາກມາ? ອ້າວ ສາວເງິນມາເລີຍ. ສາວເງິນມາເລີຍ. ແມ່ນ. ມາມື້ໃດສາວເງິນ? ລາວມາມື້ວານນີ້ ແຕ່ວ່າລາວມາເຮັດງານມື້ນີ້. ກໍເລີຍມາ ທີແລກກໍບໍ່ໄດ້ຄິດຫຍັງແຫຼະ ທີແລກອະ. ຄືວ່າແຊັດມາຫາແມ່ວ່າ ເອີ ວ່າຖ້າວັນເກີດນ້ອງຈັ່ງຊິເມືອ. ອ້າວ ໄປໃໝ່ ວັນເກີດກໍໄດ້ ວັນເກີດຈະໄປໃໝ່. ເມື່ອຍນອນວ່າຕິຢູ່ພຸ້ນ. ເມື່ອຍນອນ ບໍ່ໄດ້ເຮັດຫຍັງ ເຮັດແຕ່ເຮັດວຽກແລ້ວ ແລ້ວກໍແລ້ວຫັ້ນນະ ມັນບໍ່ມີຫຍັງ ລູກຄ້າກໍບໍ່ຄ່ອຍເຂົ້າ. ລູກຄ້າກໍບໍ່ມີຊ້ຳ ເອົາເຈນນີ້ເດີ. ເບິດມື້ແລ້ວອາທິດນີ້ ເອົານ້ອງຮອດແບບຮອດທ່ຽງຫັ້ນນະ. ທ່ຽງກໍເອົານ້ອງນອນ ນອນຍາວເລີຍ. ນອນນຳກັນເລີຍ. ເອົານ້ອງນອນ ນອນນຳກັນເລີຍ. ຕຸ້ມຜົມ. ກະອີຫຼ້າ ບັດໄຄຢູ່ອີຫຼ້າ ຄົນບໍ່ນັ້ນ ອັນນີ້ຄົນມັກນອນຢູ່ແລ້ວ ບັດແຮ່ງນອນເລີຍ. ເອົານ້ອງ ເຈນນີ້ກໍນອນ ນອນຄືກັນ. ບິວນະບໍ່ໄດ້ສົນນຳເຮົາດອກ. ບໍ່ສົນອັນນັ້ນນະ. ບໍ່ສົນແຫຼະ ເອື້ອຍເພິ່ນມາແຫຼະ. ແຕ່ວ່າເຈນນີ້ນະ ເຈນນະ ມວຍ ມວຍ. ໄປເຮືອນຄົວຍັງເອີ້ນຫາ. ຊິບໍ່ຫາບໍ່ນີ້ ມານີ້ບອກນ້ອງແຫຼະ. ບອກ ໄຫ້. ເຮົາກໍນ້ຳຕາກັ້ນໄວ້ແລ້ວ. ອາ ຢູ່ນຳກັນຄູ່ມື້. ນ້ອງໄຫ້ວ່າຕິ. ເດິກ ຜູ້ໃດຈະເຂົ້ານອນແບບ ປິດຮ້ານ ປິດຮ້ານແລ້ວກໍແບບເພື່ອແມ່ເພິ່ນແບບເກັບເຂົ້າເກັບຂອງແລ້ວຫັ້ນນະ. ເພື່ອແມ່ອາບນ້ຳແລ້ວກໍນອນນຳເຮົາຫັ້ນແຫຼະ ນອນກ່ອນ. ແຕ່ນອນຫຼິ້ນຫັ້ນແຫຼະ. ຕີກັນເລື້ອຍໆກັບເຮົາ ເວລານອນ ຄິດເບິ່ງແຫຼະ ນອນໃນເສື່ອແມ່ເຖົ້າຫັ້ນນະ. ບັດນອນແມ່ເຖົ້ານະຢູ່ເທິງເນາະ ເຮົາກໍນອນຢູ່ລຸ່ມ ກິ້ງລົງມາຫາເຮົາ ນອນຕື່ນໜຶ່ງເລີຍ ກິ້ງລົງມາຫາເຮົາ ມານອນໃນແຂນເຮົາຄືເກົ່າ. ມາຮອດເຮືອນແລ້ວ ພໍ່ແມ່ພີ່ນ້ອງເອີຍ ໄປໄດ້ເດືອນໜຶ່ງ ສາວນາງກໍວ່າໃຫ້ເພິ່ນໄປຊ່ອຍວຽກນຳບ່າວປູມັນເດືອນໜຶ່ງ ແລະໃຫ້ສາວເງິນມາ ແລ້ວຈັ່ງມາ. ນີ້ກໍເລີຍ ສາວເງິນດຳນາແລ້ວກໍ ສາວເງິນກໍດຳນາແລ້ວ ແລ້ວເພິ່ນກໍມາບາດນີ້ຫະ ກໍບໍ່ວ່າກັນ ພໍ່ແມ່ພີ່ນ້ອງເນາະ ໄປຊ່ອຍຊື່ ໄປຊ່ອຍວຽກເພິ່ນ. ບໍ່ແມ່ນຊິວ່າແບບ ບໍ່ແມ່ນໄປເຮັດງານແບບໄປຊ່ອຍລາວລ້າ ກໍວ່າບໍ່ຢາກເອົາແລກເງິນ ແຕ່ເພິ່ນໃຫ້ ຄັນຊິບໍ່ເອົາຈັກດີ ປະຊິວ່າໃຫ້ອີກ ອາດຈັກຊິເຮັດໃດເນາະ. ສາວເງິນມາແລ້ວກໍມາ ສາວນາງກໍບອກລູກວ່າໃຫ້ໄປຢູ່ເດືອນໜຶ່ງແຫຼະ ຖ້າສາວເງິນດຳນາແລ້ວ ພໍໄດ້ໄປຊ່ອຍນ້າສາວ ເພາະວ່າມັນບໍ່ມີຜູ້ຊ່ອຍເນາະ. ແຂກນ້ອຍກໍໄປໄດ້ເຈັດມື້ ກໍຖືວ່າເຕີບໜຶ່ງ ພໍ່ແມ່ພີ່ນ້ອງ ແປດມື້ ເພາະວ່າເພິ່ນກໍບໍ່ເຄີຍປະສາວນາງ ບໍ່ເຄີຍຈາກກັບແມ່ ກໍນອນຢູ່ ໄປໃສກໍໄປນຳແມ່ ກໍບໍ່ວ່າກັນ ເດັກນ້ອຍສາວນາງກໍໄດ້ເຫັນໄດ້ລູກ ກໍຄືນາງມວຍກັບສາວນາງເອງນີ້ແຫຼະ ເວົ້າມື້ນັ້ນກໍວ່າ ໄປເດືອນໜຶ່ງ ວ່າຖ້າສາວເງິນດຳນາແລ້ວ ຈັກເດືອນບໍ່ເດືອນ ຖ້າສາວເງິນດຳນາແລ້ວ ລະມາ. ອັນນີ້ສາວເງິນກໍດຳນາແລ້ວລຽບຮ້ອຍ ແລ້ວລາວກໍມາເຮັດວຽກ ລາວກໍມາເຮັດວຽກແລ້ວຢູ່ຫັ້ນ ກໍເລີຍມາບາດນີ້ເນາະ. ອ່ະ ຊັ້ນສຳລັບຄລິບນີ້ກໍຊິຈົບໄວ້ສ່ຳນີ້ ພໍ່ແມ່ພີ່ນ້ອງ. ນ້ອງມວຍມາຮອດເຮືອນຮອດຊານ ບ່າວຕຽງມາສົ່ງຮອດເຮືອນເລີຍ ວ່າຊິໂທບອກແມ່ໄປເອົາ ໄປໂທໃຫ້ບ່າວມາສົ່ງເລີຍ. ກໍຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ແລະ ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກໍລາໄປແລ້ວ ອ່ະ ສະບາຍດີ.